ຕຸນຊິອອນ. ວ້າວ ໂຄດຫຼໍ່ເລີຍ ໃສ່ສູ້ນີ້ ອັນນີ້ແຫຼະສະເປັກເລີຍນີ້. ອ້າຍ ໂອ້ຍ ຕາຍ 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 ນີ້ແຫຼະ ອັນນີ້ແຫຼະ ຜົວຂອງລູກກູເລີຍ. ວ້າວ ບໍ່ແມ່ນເຂີນນະ ຜູ້ບ່າວເຈົ້າກໍຫຼໍ່ເລີຍ ເຂີນນະ. ຊື່ຫຍັງເກາະ? ອ້າຍຊື່ຈອນ. ເປັນຫຍັງນ້ອງ? ຊື່ຈອນ. ໂອ້ຍ ເຂົາບໍ່ໄດ້ລວຍຈອນ ນ້ອງລວຍໃດ໋ ລວຍໃດ໋ ຮູ້ຄຳວ່າລວຍບໍ່? ລວຍເດ. ທີ່ວ່າຄົນລວຍ. ໂອ້ ເບິ່ງການແຕ່ງໂຕດູ ອັນນີ້ຜົມ ຫຼືວ່າຮັງໄຂ່? ຍຸງກະຍຸງ. ເບິ່ງໜ້າດູ ໜ້າຄືຕັ້ງພາກ. ສິວເປັນຫຍັງ? ເປັນສິວຫຍັງ? ໜ້ານ້ອງກໍງາມຢູ່ເດ້ ແມ່ນໃຜຊິມາງາມສ່ຳນ້ອງນີ້. ອັນນີ້ເປັນຫຍັງ? ເບິ່ງຕີນດູ ອັນນີ້ຕີນຄົນ ຫຼື ຕີນຄວາຍ? ມັນໃຈໃນເປົາໜ້າຄັກບໍ່ນີ້? ບໍ່ໄປ ຄົນມັນງາມ ອັນນີ້ໃດກໍຕ້ອງມີຄວາມໝັ້ນໃຈຢູ່ແລ້ວ. ສັ້ນໂຕ ຖາມແຫຼະ ເຈົ້າກະເຕັມຢູ່ຫວາ? ກະເຕັມແລ້ວເນາະ ເບິ່ງນີ້ ໜ້າທ້ອງກະເຕັມ ເຕັມ. ຂໍເບີແດ່. ຕາຍ ໜ້າຈັ່ງຊີ້ຫວາ ມາຂໍເບີອ້າຍ. ໂອ້ຍ ມັນກໍງາມຢູ່ເດ້ ແນວໃດກໍແນວໃດລະອ້າຍ ແນວໃດກໍຂໍເບີແດ່ນະ ເດີ ຂໍເບີແດ່ເດີ. ໜ້າຢ່າງນ້ອງຫວາ ຊິເອົາເບີນຳອ້າຍ. ໂອ້ຍ ເປັນຫຍັງ ເບີຊື່ໆກໍໃຫ້ບໍ່ໄດ້ຊະຫວາ ຄັນບໍ່ໃຫ້ເບີມື້ນີ້ນະ ຊິເປັນແຟນກັບນ້ອງໄດ້ແນວໃດ? ມາ ຖືວ່າທຳບຸນທຳທານແລ້ວກໍແລ້ວກັນ. ໂອ້ຍ ແນວໃດກໍໄດ້ ໄດ້ເບີມາແລ້ວດີໃຈ. ເອົ້າ ເອົາຫ້າໂຕ. ເອົ້າ ກໍໂຕຄືວ່າມີແປດໂຕບໍ່ແມ່ນຫວາ ມັນຄືມີແຕ່ຫ້າໂຕ. ເອົ້າ ນ້ອງຢາກລົບຄົນຫຼໍ່ຄືອ້າຍ ນ້ອງໄປຫາເຕີມໃສ່ເອົາ. ໄປຫາເຕີມທີ່ໃດ? ເຕີມເບີໂທລະສັບທີ່ໃດ? ແມ່ນ ໄປກົດໃສ່ ໄປນອນຫຼັບນອນຝັນເອົາເດີນ້ອງ. ອ່ະ ໄດ້ເບີແລ້ວຄືບໍ່ໄປ ນັ່ງຫຍັງຢູ່ນີ້? ເອົ້າ ຂ້ອຍຢູ່ນຳອ້າຍຈອນເນາະ ຂ້ອຍຢູ່ນຳ ໄປ ບໍ່ ບໍ່ໄປ. ເອົ້າ ບໍ່ໄປ ອ້າຍໄປເອງກໍໄດ້. ອ້າຍຈອນ ໄອ້ຈອນອີກແລ້ວ ມື້ໜຶ່ງບໍ່ໄດ້ຄົບເດ້ ມີແຕ່ຫ້າໂຕ. ມາຄົບແລ້ວເດ້ ແປດໂຕແລ້ວເດ້. ທີ່ໃດແປດໂຕ? 020 ນຳເດ້. ເອົ້າ ມັນຊິໂທໄດ້ຢູ່ບໍ່? ມັນນຳຝັນເອົາເດ້ເນາະ. ປ້າ ຈັ່ງໃດມາຂີ້ຮ້າຍມຶງນະ ມັນງາມໆແໝ ນົມກໍມີ ກົ້ນກໍມີ. ໄອ້ຈອນຍັງມາຂີ້ຮ້າຍອີກ ບໍ່ໄດ້ ບໍ່ໄດ້ແຫຼະ ຕ້ອງປຶກສາໝູ່ກ່ອນ. ຄືງາມເລີຍເດນີ້ ໃສ່ແວ່ນໜ້າສິວ ປ້າ ສ່ຳນີ້ໜຶ່ງ ຕາຍ ງາມກວ່ານີ້ກໍບໍ່ມີລະ ລວຍກໍລວຍ ງາມກໍງາມ ຍັງບໍ່ມີໃຜເອົາອີກ. ໂອ້ ຊອກປຶກສາໝູ່ກ່ອນ ມັນຢູ່ໃສລະບາດນີ້? ໂອ້ ຊອກເດີ. ອ້າວ ອັນນີ້ເປັນຕາແຊບແທ້ເອື້ອຍ ອັນນີ້ແມ່ນຫຍັງນີ້ນະ? ຂາຍແນວໃດ? ຕາຍລະ ເງິນນ້ອງມີເທົ່ານີ້ນະເອື້ອຍ ໄດ້ບໍ່ນີ້? ມີແຕ່ເທົ່ານີ້ເດ້ເອື້ອຍ ຊື້ຫຍັງໄດ້ແດ່? ອຸ້ຍ ມີ 2500 ເດ້ເອື້ອຍ ໄດ້ບໍ່? ອຸ້ຍ ເອື້ອຍເພິ່ນໃຈດີ 500 ເພິ່ນບໍ່ເອົາ. ອຸ້ຍ ຂອບໃຈເດີເອື້ອຍເດີ ຂອບໃຈຫຼາຍໆເດີ ຄົນງາມນີ້ຍັງໃຈດີອີກບໍ່ແມ່? ຈັ່ງໃດກໍເອື້ອຍ ຂໍເລີກນະ ມາແຕ່ບ້ານນອກແຫຼະ ເທົ່ານີ້ຫວາ? ເທົ່ານີ້ຫວາ? ກິນແລ້ວກືນໄດ້ບໍ່ນີ້ເອື້ອຍ? ໂຕນີ້ກືນບໍ່ໄດ້ເນາະ. ຂອບໃຈເດີເອື້ອຍເດີ. ຂອບໃຈເດີ ເອົາເອື້ອຍ ຂອບໃຈເດີ. ໂອ້ຍ ກິນເຂົ້ານີ້ກໍຄືແບບອີ່ມແທ້ອີ່ມວ່າ. ຕາຍ ຮອດໂມງປະຊຸມແລ້ວ. ບໍ່ໄດ້ ບໍ່ໄດ້ ແບບນີ້ບໍ່ໄດ້. ຕາຍ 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 ແບບນີ້ ບໍ່ທັນໄປປະຊຸມປານນີ້. ໂອ້ຍ ທາງໃດ? ກູໄປເຮັດຫຍັງມານີ້ນະ? ໂອ້ຍ ຫວັດດີ. ເອົ້າ ກໍໝູ່ມຶງຫັ້ນເດ ກໍຮຽນນຳກັນຢູ່ມັດທະຍົມຫັ້ນເດ. ມຶງຫັ້ນຫວາເປັນໝູ່ກູ? ເອີ ວ່າແຕ່ມຶງໄປເຮັດຫຍັງມາ ບອກກູດີໆ. ເອີຍ ເບິ່ງສະພາບເຈົ້າຂອງເປັນໝູ່. ເອີ ກູກໍລວຍຢູ່ເດມຶງ. ລວຍບໍ? ນີ້ ຊິບອກເດີ ຄົນລວຍນີ້ ເຂົາຕ້ອງແຕ່ງໂຕແບບນີ້ ນີ້ ກະເປົາແບຣນເນມຈ້າ ຕ້ອງໃສ່ນີ້ ເຫັນບໍ່? ເຈົ້າເປັນໝູ່ຂ້ອຍຕອນໃດ? ຂ້ອຍບໍ່ຮູ້ຈັກເຈົ້າເດ້. ໂອ້ຍ ເຮົາເປັນໝູ່ກັນແຕ່ຮຽນມັດທະຍົມ ມາແຕ່ມັດທະຍົມ. ມຶງເຮັດຫຍັງມາ? ມຶງບອກກູກ່ອນນີ້ນະ ນາງບອກກູກ່ອນ ມາ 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 ມາ. ນີ້ນະເຮີ້ຍ ກູນະໄປມັກຜູ້ບ່າວໂຄດຫຼໍ່ເລີຍເຮີ້ຍ ແຕ່ງໂຕໃສ່ສູດຄືມຶງນີ້ແຫຼະ ແຕ່ເຂົາບໍ່ມັກກູເຮີ້ຍ ກູດຳ ໜ້າກູສິວ ແຕ່ກູລວຍເດ້. ໂອ້ ມັນກະສົມແລ້ວແຫຼະ ເຂົາບໍ່ມັກມຶງ. ອັນແຕ່ງໂຕຫັ້ນນະ ອັນນີ້ແມ່ນຫຍັງ? ເສື້ອແບບໃດ? ໂອ້ຍ ມັນເປັນເທຣນໃໝ່ອັນນີ້ນະມຶງ. ເທຣນໃໝ່ບໍ? ແມ່ນແລ້ວ. ອັນນີ້ບໍຄົນລວຍ? ເອີ ນີ້ແຫຼະຄົນລວຍ. ໂອ້ຍ ບໍ່ເບິ່ງນຳໜ້າເຈົ້າຂອງ ເຈົ້າກໍຍັງແຫວນເບິ່ງໜ້າເຈົ້າຂອງໄດ້ວ່ານິດ. ໂອ້ຍ ກໍເບິ່ງຊື່ໆ ແຕ່ມັນກໍງາມຢູ່ເດ ໜ້າມັນຊື່ ມັນກໍບໍ່ໄດ້ຊື່ຫຼາຍປານນັ້ນນະ. ໜ້າແບບນີ້ວ່າງາມເນຍ. ເອີ ເບິ່ງສິວມັນນີ້. ໂອ້ ມັນກໍງາມຢູ່ ກູຕ້ອງດີໃຈຕົວນີ້. ໜ້າຄືແບບ ໂອ້ຍ ບໍ່ຢາກຊິເວົ້າ ແຕ່ຫຼັງຫັນພາດ. ເມື່ອກີ້ເຂົາກໍເວົ້າຄືມຶງເລີຍ ກູກໍວ່າກູກໍງາມໃນລະດັບໜຶ່ງເດ້. ຄົນງາມບໍ່ແບບນີ້ ເບິ່ງດັງກະຕິກ ດັງກະແມ່ ປາກກະເວີ ອັນນັ້ນຄິ້ວຫຼືໝວຍໄຟ? ແມ່ນ ອັນນີ້ຄິ້ວ ເບິ່ງຜົມຫັ້ນຕິ ເບິ່ງການແຕ່ງໂຕຫັ້ນຕິ ເກີບຫັ້ນຕິ. ໂອ້ຍ ກູກໍງາມກວ່າໝູ່ຢູ່ ແລ້ວວ່າແຕ່ກູຊິເຮັດແນວໃດກູຊິງາມຄືມຶງ ອັນນີ້ແມ່ນຫຍັງນີ້? ສູດຫຍັງຄືມຶງ ເຮັດແນວໃດກູຊິງາມຄືມຶງ? ກູງາມບໍ່ຄົນນີ້? ເອີ ງາມໆ ບອກກູແດ່ຕິ. ຊັ້ນກູລະບໍ່ໄດ້ຜົວ. ຢາກໄດ້ຜົວຈົນຕົວສັ່ນຊະບໍ? ໂອ້ຍ ກໍຢາກໄດ້ແຫຼະເນາະ ກູກໍນອນຄົນດຽວມາຫຼາຍແລ້ວ ຊິມີທາງແມ່ໝູ່ມາຄາດ. ຕາຍ ຕາຍ ຂອງດີມັນມີດ້ວຍເດີ ເຮົາບໍ່ຢາກໄປ ຂ້ອຍບໍ່ຢາກບອກແຫຼະ. ເອີ ບອກໝູ່ແດ່ ແນວໃດກໍຮຽນມານຳກັນເດ ຖ້າໝູ່ໄດ້ດີກໍປັນໝູ່ແດ່. ຄິດເບິ່ງກ່ອນ. ຢ່າຄິດດົນເດ້ມຶງ ຢ່າຄິດດົນເດ້ ງາມ. ຊັ້ນບອກກໍໄດ້ຊັ້ນ ເຫັນວ່າເປັນໝູ່ກັນ. ນີ້ ຊິບອກທີຫຼັງອີກເດີ. ຕ້ອງເຮັດແນວໃດ? ຜູ້ຍິງນະ ຖ້າຈະງາມຕ້ອງງາມຈາກພາຍໃນສູ່ພາຍນອກ. ເອີ ໃຈກູກໍງາມເດ ກູກໍໃຈຂາວຢູ່ເດ. ໃຈຂາວແຕ່ໜ້າມັນຕິບັກແຫຼໆຫັ້ນ ໃຜຊິໄປມັກມຶງ ເບິ່ງນົມຫັ້ນຕິ. ເອີ ໃຫຍ່ຢູ່. ອັນນີ້ວ່ານົມໃຫຍ່ຫັ້ນນະ ເບິ່ງເອື້ອຍນີ້ ເບິ່ງຫຍັງເອື້ອຍນີ້. ແລ້ວເຮັດແນວໃດລະບັດນີ້? ໃສ່ລູກສາມກໍຍັງງາມປານນີ້. ປາດ ສາມກັນ ເບິ່ງເຮົາດູ ເຮົາຍັງໂສດເດ ບອກເຮົາແດ່ຕິ. ແຕ່ກີ້ນະ ຊິບອກໃຫ້ເດີ ເອື້ອຍນະ ຕອນແບບ ໂອ້ຍ ຍ່າງໄປໃກ້ໄປໄກມາ ກໍມີແຕ່ຄົນວ່າເອື້ອຍແບບ ໂອ້ຍ ຂີ້ຮ້າຍວ່າຊີ້ວ່າຊັ້ນ ແບບເປັນຂີ້ຜູ້ບ່າວ ຜູ້ບ່າວຜູ້ຊາຍກໍບໍ່ມັກໃດ. ເອີ ເຮັດແນວໃດຊັ້ນນະ? ເຮົາຕ້ອງແບບດູແລຕົວເອງ ຜູ້ຍິງນະ. ດູແລແບບໃດ? ລູກກໍດູແລເດ ອາບນ້ຳທຸກມື້. ກໍຮູ້ວ່າອາບນ້ຳຫັ້ນນະ ແລ້ວເຄີຍດູແລນ້ອງສາວເຈົ້າບໍ່? ໂອ້ຍ ເຮັດຈັ່ງໃດ? ເບິ່ງຕິ ອັນນີ້ແມ່ນຫຍັງ? ຍ່າງກໍຍ່າງ ເວົ້າໄປ ມັນກໍໄດ້ຢູ່ເດເອື້ອຍ. ແບບນີ້ມັນບໍ່ໄດ້ ມັນຕ້ອງເປັນແບບໃຫຍ່ໆ ໝາກສົ້ມໂອພຸ້ນ ຜູ້ຊາຍເຂົາບໍ່ມັກດອກແບບນີ້ນະ. ໂອ້ຍ ເອື້ອຍກໍເວົ້າໄປ ແລ້ວນ້ອງຊິເຮັດແນວໃດ? ກໍບອກນ້ອງແດ່ ນ້ອງຍິ້ມຢາກຮູ້ແລ້ວນີ້ນະ. ກໍໄດ້ ເຫັນວ່າເປັນໝູ່ກັນຊັ້ນດອກ. ບໍ່ ມີຫຍັງໃຫ້ກິນບໍ່? ເຮົາເປັນຜູ້ຍິງ ເຮົາຕ້ອງດູແລຕົວເອງ. ກ່ອນທີ່ເຮົາຈະຮັກຄົນອື່ນ ເຮົາຕ້ອງຮັກຕົວເອງ. ຜູ້ຍິງນະ ຖ້າແບບຜິດພາດເລື່ອງນີ້ກໍຜິດພາດສຸດ. ຜູ້ຍິງ 99% ທີ່ວ່າເລີຍລະປາກປ່ອຍກັບຕົວເອງ ມັກໄປກິນເຫຼົ້າກິນເບຍ ໄປທ່ຽວມົ້ວຜູ້ຊາຍ. ອັນນີ້ມັນກໍບໍ່ຕ່າງກັນດອກ ແຕ່ກີ້ນະ ເອື້ອຍກໍເປັນຄົນແບບນັ້ນຢູ່ແລ້ວ. ຢ່າບອກໃຜເດີ ອັນນີ້. ມື້ນີ້ຜົວເອື້ອຍບໍ່ມາຕິ? ບໍ່ ບໍ່ ຕອນນີ້ນະ ເອື້ອຍມາການຄົນດຽວ ພໍຫັ້ນປະເງິນເອົາໄວ້ລ້ຽງລູກສາມຄົນພຸ້ນ. ດີເດ ເຫັນໜ້າແບບນີ້ຍັງມີກິກເດີ. ເອີ ຢ່າແຊວ ຢ່າແຊວ. ໂອເຄ ໃຫ້ບອກກໍໄດ້. ແຕ່ກີ້ນະ ເອື້ອຍນະເປັນຄົນແບບມີບັນຫາເລື່ອງຂອງຜູ້ຍິງ ຕົກເຂົ້າບໍ່ ຕົກເຂົ້າຄັນບໍ່ 99% ເລີຍຜູ້ຍິງນະ ເປັນພະຍາດນີ້. ແຕ່ກີ້ເອື້ອຍກໍເປັນຄືກັນ ໜ້າແບບ ໂອ້ຍ ໜ້າມີສິວມີຝ້າມີກາ ແບບສິວເຕັມໜ້າຝ້າເຕັມຫຼັງເລີຍ ໄປໃສກໍມີແຕ່ຄົນຈົ່ມຄົນວ່າ ຄືໜ້າຄັນຄາດ. ແມ່ນ ຕອນນີ້ເຮົາກໍເປັນຄືກັນ. ນີ້ ຄືຊິບອກເດີ ແຕ່ເອື້ອຍຫັນມາດູແລຕົວເອງຫັ້ນນະ ເຮົາຕ້ອງງາມຈາກພາຍໃນສູ່ພາຍນອກໄດ໋. ເອື້ອຍຫັນມາດູແລຕົວເອງ ກະ 1 ເດືອນຜ່ານໄປ ຄົນຊິໄປວ່າ ເອື້ອຍເຄີຍໄປທີ່ຫັ້ນນະ ເຂົາເຈົ້າກໍໄປເຮັດຫຍັງມາຄືງາມແທ້. ອັນນີ້ເປັນວ່າຂອງຜູ້ຍິງເລີຍ. ແຕ່ກີ້ຫັ້ນນະ ເອື້ອຍເປັນຜູ້ຕຸ້ຍ ນ້ຳໜັກໄດ້ 70 ໂລພຸ້ນ. ແມ່ນຫວາ? ແມ່ນ ນ້ຳໜັກໄດ້ 70 ໂລ ແຕ່ວ່າເອື້ອຍມີສິ່ງດີໆໄດ໋ ເອື້ອຍກິນທຸກມື້ ທຸກມື້. ດຽວນີ້ນະ ເອື້ອຍ ອື້ອຍແບບບໍ່ໄດ້ອອກໄປໃສເລີຍ ຄົວຮັກຄົວຫວງ ຢູ່ໃສລະ ອັນນັ້ນນະ ມັນເປີດໃຫ້ເບິ່ງເລີຍ ກໍໄດ້. ເຫັນວ່າເປັນໝູ່ສະເໜີ ແລ້ວຂ້ອຍກໍຊິຟ້າວໄປປະຊຸມແດ່. ນີ້ ຍັງມືອັນຂອງດີ ພໍຈັບພໍແຕະນີ້ບໍ່ໄດ້ຫວາເອື້ອຍ? ໂອ້ຍ ຂອງລາຄາສູງເນາະ. ແມ່ນບໍ່? ຕ້ອງລະດັບແບບໄຮໂຊເທົ່ານັ້ນເຖິງຈະໄດ້ກິນ. ອັນນີ້ນະ ກໍເປັນໂຕທີ່ລົດນ້ຳໜັກ ເພາະວ່າເອື້ອຍແຕ່ກີ້ເອື້ອຍກໍເປັນຄົນຕຸ້ຍຢູ່ແລ້ວ ນ້ຳໜັກ 70 ໂລ ແຕ່ວ່າເອື້ອຍມາກິນໂຕນີ້ ໂຕນີ້ມັນຈະຊ່ວຍເຮັດໃຫ້ຂັບລ້າງສານພິດສານຕົກຄ້າງໃນລຳໄສ້ຂອງເຮົາ ຈະເຮັດໃຫ້ລຳໄສ້ເຮົາສະອາດ ແລ້ວມັນຈະສາມາດລົດນ້ຳໜັກເຮົາໄດ້ພ້ອມ. ແຕ່ກີ້ເອື້ອຍເປັນຄົນແບບ ໂອ້ຍ ມັກກິນຈຸກກິນຈິກ ກຳລັງກາຍແບບໝູ່ຫັ້ນນະ ໄປອອກກຳລັງກາຍເອງກໍບໍ່ໄປ ມີແຕ່ນອນ ຜົວກໍຈົນວ່າແຫຼະ. ເອື້ອຍຫັນມາດູແລຕົວເອງ ຕອນນີ້ນະໄດ້ລູກສາມ ໂອ້ຍ ຜົວຍັງຮັກຍັງຫວງ ຜົວຍັງຮັກ ຊ່ວຍລົດນ້ຳໜັກເຮົາໄດ້. ຍັງບໍ່ພໍໃດ ຍັງມີອັນໃດອີກເອື້ອຍ? ຍັງມີເຄັດລັບອີກອັນໜຶ່ງ. ສອງກ່ອນ ບໍ່ແມ່ນເອື້ອຍລືມ. ໂອ້ຍ ຢ່າລືມເດີເອື້ອຍ. ນີ້ ອັນນີ້ກໍຈະເປັນເລີຟເລດີ້ ຈະບອກໃຫ້ເດີ ອັນນີ້ຈະເປັນໂຕທີ່ຂັບລ້າງສານພິດ ເຮັດໃຫ້ເຮົາຈ່ອຍລົງ ເພາະວ່າມັນຂັບລ້າງໄຂມັນ. ແລ້ວໂຕນີ້ສຳລັບຜູ້ຍິງເຮົາ 99 ເປີເຊັນເລີຍ ທີ່ວ່າຂາດບໍ່ໄດ້. ອັນນີ້ແມ່ນຫຍັງ? ກິນເຮັດຫຍັງ? ອັນນີ້ຈະເປັນເລີຟເລດີ້ ຟັງໃຫ້ດີເດີ ເລີຟເລດີ້ ສະໝອງຫັ້ນຈື່ໄວ້ແດ່ ຈັ່ງຊິໄດ້ງາມໆຄືເຂົາ. ອັນນີ້ເປັນເລີຟເລດີ້ ຄືວ່າຜູ້ຍິງເປັນຕົກຂາວບໍ່ ໜ້າບໍ່ສວຍບໍ່ໃສ ມີສິວມີຝ້າ ຢ່າງໜ້າຄືນ້ອງນີ້ ຖ້າເອົາໄປກິນເດືອນໜຶ່ງນີ້ ຮັບຮອງເລີຍ ຜູ້ບ່າວຕິດໃຈແນ່ນອນ. ແມ່ນບໍ່ເອື້ອຍ? ງາມນະ ເອົາໂຕນີ້ກັບໂຕນີ້ໄປກິນໂລດ. ອັນນີ້ນະ ເອື້ອຍໃຫ້ຟຣີກໍໄດ້ ເພາະວ່າເຫັນເປັນໝູ່ກັນ. ດຽວເອື້ອຍຕ້ອງຟ້າວໄປປະຊຸມແດ່ ເປັນແນວໃດກໍຢ່າລືມກິນໂຕນີ້ ເພາະວ່າໂຕນີ້ນະ ຖ້າກິນແລ້ວເອື້ອຍຈະຟູ ຈະຟິດ ສະຕາດຕິດແບບງ່າຍໆເລີຍ. ແມ່ນ ເອົາໄປ ເອົາໄປ ດຽວຂ້ອຍຊິໄປປະຊຸມກ່ອນເດີ. ຕ້ອງຟ້າວໄປປະຊຸມ ແລ້ວກໍຟ້າວເມືອບ້ານ ຕົວຫົວນະ. ດຽວພໍ້ກັນໃໝ່ເດີເດີ. ໂອເຄຈ້າ ຖ້າວ່າກິນແລ້ວເຫັນຜົນຫັ້ນນະງາມ ຢ່າລືມມາຫາເອື້ອຍເດີ. ໂອເຄຈ້າ. ຂໍເບີເດ້. ຂໍເບີເຮົາຫວາ? ແມ່ນ ນ້ອງຄົນງາມ. ໃຫ້ກໍໄດ້ໄປ ນັ້ນແຫຼະ ເຮົາກໍໃຫ້ດີຄືໜ້າຕາເລີຍເດ້. ເອົ້າ ຫ້າໂຕນີ້ເດີ. ປົກກະຕິເຂົາມີແປດໂຕ ຫ້າໂຕຊິບໍ່ຈະໄດ້. ຈະແປດໂຕລະເດ້ 020 ຈະໄດ້ສັ່ງ ນັບລວມກັນເບິ່ງແປດໂຕ. ກ່ອນວ່າຊັ້ນ ເຈົ້າກໍຍັງເຄີຍໃຫ້ເຮົາ 500 ເຮົາກໍຄືເຮົາໄດ້ ໄປ ຂໍໃໝ່ດູ. ເອົາ ໃຫ້ກໍໄດ້ໄປ. ເອົາໄວ້ແຊດກັນອີກໄດ້. ເອົາ ນີ້ເດີ ແຊດນີ້ເປັນໝູ່ຊື່ໆໃດ໋ ເປັນແຟນບໍ່ໄດ້ໃດ໋ ເປັນແຟນບໍ່ໄດ້ໃດ໋. ກໍຍັງບໍ່ມີດອກ ແຕ່ກ່ອນໄອ້ຈອນເປັນໝູ່ເຂົາເດ້. ອໍ ອັນໂທມາລອງເບິ່ງໜ້າກັນບໍ່? ຄົນນີ້ຊະບໍ? ຄິດວ່າຄົນຫຼໍ່ ເບິ່ງໜ້າຕາມອມແມມປານຫຍັງ. ນ້ອງສາວ ເອື້ອຍຊິບອກໃຫ້ເດີ ມື້ໜ້າຫັ້ນນະ ຖ້າຊິວ່າຊິເບິ່ງ ບໍ່ຕ້ອງເບິ່ງທີ່ພາຍນອກ. ຜູ້ຍິງເຮົາຫັ້ນນະ ຖ້າຢາກງາມ ຕ້ອງງາມຈາກພາຍໃນສູ່ພາຍນອກເນາະ. ຄືກັນ ຄົນເຮົາມັນກໍບໍ່ສະເໝີໄປ. ວ້າ ນ້ອງນິດ ເອື້ອຍບໍ່ຄິດບໍ່ຝັນເດ້ນີ້ ວ່ານ້ອງຊິງາມປານນີ້. ງາມກວ່າເອື້ອຍເດນີ້ ເບິ່ງເອື້ອຍເດຕອນນີ້. ໂອ້ຍ ເອື້ອຍກໍເວົ້າໄປ ເອື້ອຍກໍງາມ. ສະບອກ ແມ່ນ ນ້ອງງາມ ບໍ່ໄດ້ຜົວເລີຍ ນ້ອງຍັງບໍ່ໄດ້ຜົວເລີຍ. ເຂີນເດ້ນີ້ ຢ່າງໜ້ອຍກໍຊິໄດ້ແຟນນຳເຂົາເດ້ນີ້. ຄຸນກໍເຊັກຊີ ເພີເຟັກ ພົມລິຂິດ ງາມກວ່າເກົ່າ. ຕາຍ ຕອນນັ້ນປານແບບ ງາມ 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 ງາມ. ແມ່ນ ໄດ້ຕົວດີຂອງເອື້ອຍຫັ້ນແຫຼະມາຊ່ວຍເນາະ. ນ້ອງນັກເຮັດທີ່ກິນແອັບເປິ້ນກັບລົດໄອດີເດືອນດຽວເລີຍ ໄດ້ປ່ຽນແປງໄດ້ປານນີ້ນະ. ໂອ້ ນ້ອງວ່າ ຊິມີຕົວໃດຊິມາດີແບບນີ້? ນ້ອງຍັງລອງກິນມາໄດ້ຫຼາຍໂຕແລ້ວເດ້ ບໍ່ມີຕົວໃດມາເຮັດຜົນແບບນີ້ເລີຍ. ຄຸນກະອິດສາເດ້ເນາະ. ໂອ້ຍ ງາມຄືກັນແມ່ເອື້ອຍນ້ອງເຮົາ. ຊີ້ແຫຼະ ໄປໆ ໄປເຈາະກິນເຂົ້ານຳເອື້ອຍເນາະ. ແມ່ນ ນ້ອງກໍງາມແບບຂອງນ້ອງ ເອື້ອຍກໍງາມແບບຂອງເອື້ອຍ ທີ່ວ່າເອື້ອຍມີລູກສາວຂອງເອື້ອຍເດ້. ດີໃຈນຳຫຼາຍໆ ຕອນນີ້ໂສດຊິຮັກຊິຫວງຫຼາຍເນາະ. ໂອ້ຍ ດຽວນີ້ນະ ຊິໄປໃສກໍບໍ່ໄດ້ເດ້ ເພາະວ່າຕອນນີ້ນະ ເອື້ອຍນະກິນທຸກມື້ທຸກມື້ໃດ໋. ໂຕນັ້ນນະ ທີ່ໂຕແນະນຳໃຫ້ນ້ອງກິນແລ້ວແບບ ສະຕາດຕິດແບບງ່າຍໆເລີຍ. 18 ຕິດຂັງ. ແມ່ນ ຕອນນີ້ນະ ເອື້ອຍ